ເຊິ່ງສຳລັບຄລິບນີ້ ບ່າວພອນຈະເດີນທາງໄປຕາມລົດອີແຕນທີ່ທາງອ້າຍແກ້ວເອົາໄປເນາະພີ່ນ້ອງ. ເຊິ່ງບ່າວພອນໄດ້ຍິນຂ່າວວ່າທາງອ້າຍແກ້ວນີ້ຍັງບໍ່ທັນຮອດບ້ານພໍ່ຕາເນາະພີ່ນ້ອງ, ຂັບລົດອີແຕນຕັ້ງແຕ່ມື້ວານນີ້ເນາະ. ເຊິ່ງບ່າວພອນກໍເລີຍວ່າຊິໄປຕາມຫາລອງເບິ່ງເນາະພີ່ນ້ອງ, ຊິໄປຕາມຫາລອງເບິ່ງວ່າລົດອີແຕນຄັນນັ້ນນະຢູ່ໃສ, ເພາະວ່າຜູ້ໃຫຍ່ໃຈດີເພິ່ນບອກວ່າໃຫ້ໄປຕາມເບິ່ງແດ່ເນາະພີ່ນ້ອງ ວ່າເພິ່ນໄປຂາຍຢູ່ໃສ, ຖ້າວ່າເພິ່ນໄປຂາຍຢູ່ໃສ ແລະໃຫ້ໄຖ່ຄືນມາ ອີ່ຫຍັງປະມານນີ້ເນາະພີ່ນ້ອງ. ບ່າວພອນກໍເລີຍຈະເດີນທາງໄປເນາະພີ່ນ້ອງ. ຕອນນີ້ກໍຝົນຕົກ ເຊິ່ງທາງກໍເປື້ອນໆເນາະພີ່ນ້ອງ. ຕອນນີ້ຫາມຸ່ງໜ້າໄປບ້ານນາປາຊູ ບ້ານນ້ອງຕຸ້ຍນ້ອງມຸ້ຍຫັ້ນແຫຼະເນາະພີ່ນ້ອງ, ກໍຍັງບໍ່ທັນໄດ້ຮອດເນາະ. ບ່າວພອນກໍຈະອັບເດດເປັນໄລຍະໆໃນການເດີນທາງເນາະພີ່ນ້ອງ. ມາລໍລຸ້ນນຳກັນເນາະພີ່ນ້ອງວ່າ ບ່າວພອນຈະໄປຮອດໃສເນາະ, ຈະໄປຮອດບ້ານພໍ່ຕາຂອງອ້າຍແກ້ວບໍ່ເນາະ. ຕອນທີ່ບ່າວພອນອອກເດີນທາງໃນຂະນະນີ້ນະ ເປັນເວລາ 12 ໂມງກາງເວັນ 12 ໂມງຕົງເນາະພີ່ນ້ອງ, ແຕ່ບໍ່ຮູ້ວ່າໄປຮອດໝູ່ບ້ານນັ້ນຊິຮອດຈັກໂມງເນາະພີ່ນ້ອງ, ລໍລຸ້ນນຳກັນເນາະ. ເຊິ່ງບ່າວພອນກໍຈະໄປສຸດຄວາມສາມາດຂອງບ່າວພອນຫັ້ນແຫຼະເນາະພີ່ນ້ອງ. ໂອ້ ໄປທາງໃດບາດນີ້? ໂອ້ ຕາຍ ຕາຍ ພີ່ນ້ອງເອີຍ ຈັກໂມງຊິຮອດ? ລົງລ່ອງນີ້ເລີຍ ລົງລົດໄຖນີ້ເລີຍ. ໂອ້ ເພື່ອຊີວິດລ່ອນແລກບໍ່ແມ່ນໜ້ອຍ ຍັງລ່ອນທີສອງອີກບາດນີ້. ຢູ່ທາງໜ້ານີ້ແຮງໂຫດກວ່ານີ້ອີກພີ່ນ້ອງ, ທາງໜ້ານີ້ໂຫດແຮງ. ເຊິ່ງບ່າວພອນເດີນທາງມາ 20 ກວ່າກິໂລເນາະພີ່ນ້ອງ, ກໍພໍດີເຫັນລົດໄຖອ້າຍແກ້ວມາຈອດໄວ້ແນວນີ້ເນາະ. ເຊິ່ງບ່າວພອນໄດ້ສອບຖາມຊາວບ້ານໃນເຮືອນຂ້າງໆ ເພິ່ນກໍບອກວ່າລົດໄຖຄັນນີ້ຈອດຕັ້ງແຕ່ 9 ໂມງພຸ້ນເນາະພີ່ນ້ອງ, ແຕ່ວ່າບໍ່ຮູ້ວ່າເຈົ້າຂອງໄປໃສເນາະ. ເຊິ່ງບ່າວພອນຕາມຫາໃນບໍລິເວນໝູ່ບ້ານນີ້ປະມານ 30 ນາທີເນາະພີ່ນ້ອງ ບໍ່ເຫັນເນາະ. ເຊິ່ງບ່າວພອນກໍຈະມຸ່ງໜ້າໄປບ້ານພໍ່ຕາເນາະພີ່ນ້ອງ, ເພື່ອວ່າເພິ່ນເດີນທາງໄປບ້ານພໍ່ຕາເນາະ. ແຕ່ບ່າວພອນສົງໄສວ່າລົດອີແຕນເພິ່ນຄືມາໄວນີ້ເນາະພີ່ນ້ອງ. ເຊິ່ງບ່າວພອນເບິ່ງນ້ຳມັນເຄື່ອງ ເບິ່ງອັນນ່າ ນ້ຳມັນດີເຊວ ກໍຍັງມີຄົບເນາະພີ່ນ້ອງ, ແຕ່ວ່າແນວແກວ່ງລົດໄຖນະບໍ່ເຫັນເນາະພີ່ນ້ອງ. ຫຼືວ່າລົດໄຖເພິ່ນເພ ແລ້ວເພິ່ນຈອດໄວ້ນີ້ ແລ້ວເພິ່ນກະຍ່າງລັດດົງລັດປ່າໄປບໍ່ ອັນນີ້ກໍບໍ່ແນ່ໃຈເນາະ. ບ່າວພອນກໍຈະມຸ່ງໜ້າໄປບ້ານພໍ່ຕາ ຈຸດປະສົງເພື່ອວ່າເພິ່ນໄປຮອດພຸ້ນ ແບບວ່າເພິ່ນຖິ້ມລົດໄຖເພິ່ນນີ້ ແລ້ວເພິ່ນກະຂີ່ລົດຕໍ່ ຫຼືວ່າຍ່າງລັດຫັ້ນນະພີ່ນ້ອງ. ເຊິ່ງບ່າວພອນແປກຫຼາຍເນາະພີ່ນ້ອງ, ເປັນຫຍັງຄືຈອດລົດໄຖໄວ້ແນວນີ້? ຈິງໆແລ້ວຈາກບ່ອນເພິ່ນຈອດລົດໄຖໄປຫາບ້ານພໍ່ຕານະ ຍັງອີກເປັນຕັ້ງ 20 ກວ່າກິໂລເນາະ. ເອົາ ພີ່ນ້ອງເອີຍ, ບ່າວພອນມາຮອດນີ້ແຫຼະ ຄວາມເຊບໍ່ໄດ້. ແຕ່ກ່ອນເຮົາມາຊ່ວງໜ້າແລ້ງຍັງວ່າລົງຫັ້ນເນາະພີ່ນ້ອງ, ແລ້ວທີນີ້ນະນ້ຳຫຼາຍ. ບ່າວພອນກໍເລີຍຂີ່ລົດມາຈອດວ່າຊິມາເບິ່ງສະພານນະນີ້. ສະຫຼຸບແລ້ວເປັນສະພານຮ້າງພີ່ນ້ອງເອີຍ. ງານເຂົ້າເລີຍບັດນີ້. ປາດໂທ້ ນ້ຳບັກຫຼາຍໜຶ່ງເນາະ. ເປັນສະພານຮ້າງ ຂ້າມບໍ່ໄດ້ເລີຍພີ່ນ້ອງເອີຍ. ຫັກໄປແລ້ວເນາະ. ເພິ່ນບໍ່ໄດ້ມີການສ້ອມແຊມພີ່ນ້ອງເອີຍ. ບໍ່ຮູ້ວ່າຍ່າງໄປໄດ້ຫຼືບໍ່ນີ້. ບໍ່ກ້າຍ່າງໄປເນາະພີ່ນ້ອງ. ຖ້າມີການສ້ອມແຊມເລື້ອຍໆ ເລື້ອຍໆ ບົວລະບັດຮັກສານີ້ກະຊິໄດ້ໃຊ້ຍາວໆຢູ່ເນາະພີ່ນ້ອງ. ແຕ່ກ່ອນຍັງວ່າລົງຫັ້ນເນາະພີ່ນ້ອງ, ລົງຫັ້ນ. ເຮີ້ຍ ບາດນີ້ໄປທາງໃດເດ້ເນາະ? ໄມ້ ມີແຕ່ໄມ້ແກ່ນໆ ເພິ່ນເອົາເຮັດ ທີ່ມັນຂາດໄປແລ້ວ. ເຫດຜົນທີ່ມັນຂາດ ບ່າວພອນຄິດວ່າໜ້າຈະຕາຝັ່ງເທມັນເຈື່ອນໄປເລີຍ ແລ້ວມັນຫຼຸດລົງ. ທີ່ຈິງໄມ້ບໍ່ຄ່ອຍດອກງ່າຍໆດອກ. ນີ້ແຫຼະເຊໃຫຍ່ເນາະພີ່ນ້ອງ. ເຊໃຫຍ່. ໂອ້ ບ່າວພອນກໍລຸຍມາເນາະພີ່ນ້ອງ ລຸຍມາແຕ່ປຸ້ນ ເລີຍບ້ານນາປາຊູໄກເຕີບເດ້ພີ່ນ້ອງ ເຄິ່ງແລ້ວເດ້ ເຄິ່ງໝູ່ບ້ານແລ້ວ. ທາງບໍ່ຢາກຄິດສະພາບ ກໍຄືບ່າວພອນມາຮອດບ້ານຫັ້ນນະ ເຫັນແຕ່ລົດໄຖຈອດນະພີ່ນ້ອງ ເຫັນແຕ່ລົດໄຖຈອດ ແຕ່ວ່າບໍ່ເຫັນອັນນ່າ ບໍ່ເຫັນເຈົ້າຂອງ. ບ່າວພອນກໍເລີຍສອບຖາມເຮືອນຂ້າງໆ ເຂົາບອກວ່າລົດໄຖຄັນນີ້ຈອດຕັ້ງແຕ່ເຊົ້າໆ ຕັ້ງແຕ່ປະມານ 9 ໂມງພຸ້ນ ແຕ່ບໍ່ຮູ້ວ່າເຈົ້າຂອງໄປໃສເນາະພີ່ນ້ອງ. ເຊິ່ງບ່າວພອນກໍໄດ້ເປີດນ້ຳມັນເຄື່ອງເບິ່ງ ລາວກໍໃສ່ແລ້ວນ້ຳມັນເຄື່ອງ ແລະກະອັນນັ້ນ ແລະກະນ້ຳມັນດີເຊວກະໃສ່ ກະຍັງມີຢູ່ເນາະພີ່ນ້ອງ ແຕ່ບໍ່ເຫັນຄົນ. ບ່າວພອນລໍຫັ້ນເປັນຊົ່ວໂມງ ບໍ່ເຫັນເນາະ. ບ່າວພອນກໍເລີຍຄິດວ່າເພິ່ນໜ້າຈະຍ່າງລັດໄປບ້ານນາວາ ບ້ານພໍ່ຕາເພິ່ນ ຫຼືວ່າເພິ່ນອາດຈະຫາໃຫ້ຄົນມາຊ້ອນເນາະພີ່ນ້ອງ ເນາະ. ແລ້ວທີນີ້ລະບ່າວພອນກໍເລີຍຊິກັບໄປທາງອ້ອມວ່າຊັ້ນຊະ ເພາະວ່າເຂົາເຈົ້າບອກວ່າມັນມີຂົວເວັ້ນຢູ່ ມັນມີແບບວ່າ ເຂົາເອີ້ນອີ່ຫຍັງເກາະ ມັນມີຂົວຂ້າມຢູ່ຈັກທີ່ແຫ່ງໜຶ່ງນີ້ແຫຼະເນາະ. ປາໂຕ 2 ຊົ່ວໂມງເນາະພີ່ນ້ອງ ມາຮອດນີ້ ຂ້າມບໍ່ໄດ້ເນາະ ແຕ່ບໍ່ຮູ້ວ່າຂົວນີ້ ສະພານນີ້ຢູ່ບ່ອນໃດຕໍ່ເນາະພີ່ນ້ອງ. ເອົາ ບ່າວພອນຂໍຕັດພາບໄປຕອນທີ່ບ່າວພອນເຈີສະພານ ແລ້ວຊິຂ້າມເຊຕົງນີ້ກ່ອນເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ບ່າວພອນເຈີສະພານຂ້າມແລ້ວເນາະ ກໍຄືສະພານເກົ່ານະຢູ່ພຸ້ນເນາະພີ່ນ້ອງ ປະມານ 2-3 ກິໂລເນາະ ແຕ່ວ່າພອນອ້ອມມາພີ້ ກໍພໍດີມາເຈີນີ້ເນາະ ສະພານຂ້າມເຊແລ້ວເນາະພີ່ນ້ອງ. ປາໂຕ ກວ່າຈະຫາອັນສະພານຂ້າມໂຕນີ້ກໍບໍ່ແມ່ນທຳມະດາເນາະ ເສັ້ນທາງນີ້ລື່ນແຮງເນາະພີ່ນ້ອງ. ບ່າວພອນກໍຕ້ອງຄ່ອຍໄປໄປຊີ້ ໄປໄປຊີ້ເນາະພີ່ນ້ອງ. ນີ້ເດ້ ເຈີສະພານໂຕນີ້ລະ ມາຄົນດຽວພີ່ນ້ອງເອີຍ ລຸຍຄົນດຽວເລີຍ. ປານນີ້ນີ້ຕິ ນີ້ລື່ນແທ້ໆ. ໂອ້ຍ ບໍ່ໄດ້ ບໍ່ໄດ້ ກົດເກີບກ່ອນ. ອໍ ລື່ນແຮງເລີຍພີ່ນ້ອງເອີຍ. ມັນລື່ນອີ່ຫຼີນີ້. ຢາ ຢາ ບ່າວພອນນະເພິ່ນເອົາຢາງນ້ຳໂຕນັ້ນອອກ ບໍ່ຄິດວ່າຊິໄດ້ມາແບບຊີ້ເນາະ. ຖ້າໃສ່ຢາງແບບວ່າທີ່ບ່າວພອນໃສ່ນະ ໂອເຄຢູ່. ດິນມັນເປັນດິນເຊ ດິນໜຽວໆ ພີ່ນ້ອງເອີຍ ມັນກໍເລີຍແບບວ່າມັນລື່ນ. ຕ້ອງລະວັງເປັນພິເສດ ທາງມັນລື່ນ. ຝົນກໍບໍ່ໄດ້ເຊົາຈັກດີ້ເນາະ ຕົກລົງມາຕະຫຼອດພີ່ນ້ອງເອີຍ. ປຽກເບິດແລ້ວບໍ່ພໍ. ຽວໃສ່ເສື້ອກັນຝົນກ່ອນພີ່ນ້ອງເອີຍ. ຖ້າເຮົາບໍ່ໃສ່ມັນຈະປຽກເດ້ແບບນີ້. ກ້ອງກໍມົວຊ້ຳພີ່ນ້ອງເອີຍ ນ້ຳເຂົ້າກ້ອງເລີຍ. ເອົາ ພີ່ນ້ອງເອີຍ ຊຶ່ງບ່າວພອນກະຫຼົງທາງເນາະ ຕີກັບເຂົ້າມາແຖວນີ້ ກະພໍດີເຈີໝູ່ບ້ານນ້ອຍໆ ໜ້າຈະບໍ່ແມ່ນໝູ່ບ້ານເນາະ ໜ້າຈະເປັນຖຽງໄຮ່ຖຽງນາ. ຊຶ່ງບ່າວພອນກໍໄດ້ຖາມແມ່ທ່ານນີ້ ເພິ່ນກໍບອກວ່າມັນສຸດເທົ່ານີ້ໄດ໋ວ່າເສັ້ນທາງເນາະ. ເອົາແລ້ວພີ່ນ້ອງ ຫຼົງທາງລະບາດນີ້. ເອົ້າ ກໍຊິໄດ້ຕີລົດກັບພີ່ນ້ອງເອີຍ. ປາດໂທ້ ຝົນກໍຕົກປ່ອຍໆຢູ່ເນາະ ຍັງບໍ່ຮອດໃສຢູ່ພີ່ນ້ອງເອີຍ. ພຸ້ນແຫຼະ ຊິໄປເສັ້ນທາງຫັ້ນ ຫຼົບໄປອີກ. ໂອ້ ມືດຝົນມາອີກແລ້ວພີ່ນ້ອງ 3 ຊົ່ວໂມງແລ້ວ ຍັງບໍ່ໄດ້ຮອດບ້ານພໍ່ຕາອ້າຍແກ້ວເນາະ ຍັງບໍ່ຮອດ ຫຼົງທາງ. ໂອ້ ກ້ອງກະຖືກນ້ຳເລີຍ ມົວເລີຍພີ່ນ້ອງເອີຍ. ຍັງບໍ່ຮອດທາງແດງຢູ່ພີ່ນ້ອງເອີຍ. ປາດ ໄກອີ່ຫຼີ ໄກຍັງບໍ່ຮູ້ຈັກທາງເນາະ. ເອົ້າ ພີ່ນ້ອງເອີຍ ໂອ້ໂທ້ ຍັງບໍ່ໄດ້ຮອດໃສຢູ່ນະພີ່ນ້ອງ ຍັງຢູ່ດົງ ຍັງຢູ່ກາງປ່າກາງດົງຢູ່ ບ່າວພອນກໍໄດ້. ປາດໂທ້ ຈັກຮອດຈັກຊອດໃສ ຫຼົງທາງສອງສາມເທື່ອນະພີ່ນ້ອງ. ລົດກະໂຕນຫ້ວຍ ໂຕນຫ້ວຍແບບນີ້ແຫຼະພີ່ນ້ອງເອີຍ ມັນບໍ່ມີຂົວ ບ່າວພອນເອົາໂຕນລົງແບບນີ້ແຫຼະ ໂຕນລົງນີ້ຄືແບບນັ້ນເນາະ ເກືອບລົດຕາຍອີກ. ມາກໍພໍດີເຫັນຂົວ ຊິໄຕ່ຂົວນີ້ໄປອີກນະພີ່ນ້ອງ. ບ່າວພອນເລີ່ມທໍ້ແທ້ລະ ປາດໂທ້ ເປັນມື້ທີ່ບ່າວພອນເມື່ອຍອີ່ຫຼີ. ຊິເອົາລົດຈັກຂວ້ຳນີ້ພີ່ນ້ອງເອີຍ ເພາະວ່າອັນສອງຫ້ວຍສອງຮ່ອງວ່າຊັ້ນນະ ມັນບໍ່ມີຂົວ ບ່າວພອນເອົາໂຕນລົງແບບນີ້ແຫຼະ. ປາດໂທ້ ເກືອບລົດຈັກຕາຍ ຈັກວ່ານ້ຳເຂົ້າຫັ້ນນີ້ ບໍ່ຈັກນະພີ່ນ້ອງ. ບ່າວພອນເລີ່ມທໍ້ແລ້ວ ບາງທີ ຕອນນີ້ຫາຈຸດປະສົງຂອງບ່າວພອນນະ ກໍຄືນີ້ແຫຼະ ຖ້າໄດ້ໄປຮອດອັນທາງແດງ ທາງແດງທາງຫຼັກ ກໍມີແຮງດອກ. ອັນນີ້ມັນເປັນທາງລັດກະຈົງກະເຈັກເນາະພີ່ນ້ອງ. ອັນນີ້ກໍເອົາລົດຈັກໄຕ່ນີ້ ນ້ຳຮ່ອງ ສາມຮ່ອງນີ້ແຫຼະ ທີ່ບ່າວພອນອັນຂວ້ຳ ຍັງບໍ່ພໍ້ທາງແດງຢູ່ເນາະພີ່ນ້ອງ. ບ່າວພອນກໍງົມໄປເນາະ ເພາະບໍ່ເຄີຍມາເສັ້ນນີ້. ບ່າວພອນສັນນິຖານວ່າຮູ້ຈັກແຕ່ທາງແດງ ທາງແດງທີ່ເຂົາເຈົ້າເຮັດຕັດໄປແບບນີ້ນະພີ່ນ້ອງ ຕັດລະນາບໄປແບບນີ້ນະ ຮູ້ຈັກແຕ່ນັ້ນແຫຼະ ຄືຈຸດປະສົງຂອງບ່າວພອນທີ່ຈະເດີນທາງຫາ ຄືໄປເຮັດທາງແດງກ່ອນ ແລ້ວກະ ປາດໂທ້ ບ່າວພອນອອກມາຕັ້ງແຕ່ 12 ໂມງເນາະພີ່ນ້ອງ ຕອນນີ້ຊິເຂົ້າ 4 ໂມງແລງເດ້. ຖ້າຮອດທາງແດງ ບາງທີບ່າວພອນກໍຊິຕີລົດກັບ ບໍ່ໄຫວເນາະພີ່ນ້ອງ ບໍ່ໄຫວແບບນີ້ ມັນຊິຄ່ຳກ່ອນ ເພື່ອຊິມາຮອດຈຸດສຸມອີກ. ນ້ຳມັນລົດເຕີມເຕັມຖັງ ຍັງເຫຼືອສອງຂີດ ລຸຍຂີ້ຕົມມາເລື້ອຍໆ. ເອົ້າ ພີ່ນ້ອງເອີຍ ເຮົາກໍຮອດທາງແດງເນາະ. ປາດໂທ້ ກວ່າບ່າວພອນຈະຜ່ານປ່ານີ້ໄດ້ນີ້ ໃຊ້ເວລາຢູ່ເຫິງພໍສົມຄວນ ກວ່າຈະຜ່ານປ່ານີ້ໄດ້ຮອດທາງແດງເນາະ. ນີ້ເດ້ ທາງນີ້ໜ້າຈະໄປທາງບ້ານພໍ່ຕາອ້າຍແກ້ວນີ້ແຫຼະເນາະ. ປະຄາເມືອ ບ່າວພອນຈະເມືອທາງນີ້ພີ່ນ້ອງເອີຍ ຈະເມືອທາງນີ້ເອົາ. ອອກບ້ານສະໜາມໄຊ ບ້ານເກີດບ່າວສັນຍານີ້ ບໍ່ຮູ້ວ່າຈັກຫຼັກຈາກນີ້ໄປ. ໄປທາງນີ້ສະດວກກວ່າເນາະພີ່ນ້ອງ. ອັນນີ້ລັດນີ້ບໍ່ໄດ້ເລື່ອງ ມັນສັນຍານອີ່ຫຍັງກໍບໍ່ມີນະ. ຄັນແມ່ນລົດເປັນຫຍັງກໍແລ້ວເລື່ອງ ອັນນີ້ຍັງວ່ານະ ເຫັນລົດຜ່ານຢູ່. ຕອນແລກຄິດວ່າຊິທໍ້ແລ້ວນະພີ່ນ້ອງ ມາເຫັນທາງແດງແລ້ວກໍມີແຕ່ວ່າຊິໄປຕໍ່ເນາະ ຊິໄປຕໍ່ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ບ່າວພອນຍອມແພ້ແລ້ວ ບໍ່ໄດ້ເດີນທາງຕໍ່ເນາະ. ປາດໂທ້ ຍອມແພ້ແລ້ວພີ່ນ້ອງ. ຊຶ່ງມາກະລົດເບຣກຕິດ ເປັນຄືມື້ນັ້ນນະພີ່ນ້ອງ. ເວລາເຮົາກຳແລ້ວມັນບໍ່ຄາຍນີ້ເດ້ ເວລາເຮົາກຳແລ້ວມັນຈະແໜ້ນເລີຍນີ້ ມັນບໍ່ຄາຍເລີຍ ແລ້ວມັນກະບໍ່ໝຸນເລີຍພີ່ນ້ອງ. ລູກສູບມັນຕິດເລີຍນີ້. ດີແຕ່ບ່າວພອນຖືກະແຈມາ ຖ້າແມ່ນແລ້ວເລື່ອງ ມື້ວັນກ່ອນບ່າວພອນບໍ່ໄດ້ຖືກະແຈມານີ້ ປໍ ລຳບາກອີ່ຫຼີເນາະພີ່ນ້ອງ. ໄປຫາຢືມໃຜກໍບໍ່ໄດ້ ຈົນວ່າໄປຮອດໝູ່ບ້ານແຫ່ງໜຶ່ງຈັ່ງຢືມ. ບ່າວພອນກໍຊິປົດອອກນະພີ່ນ້ອງ ປົດໂຕນີ້ອອກສອງໂຕ ເພາະວ່າມັນຕິດແລ້ວເດ້. ລູກສູບມັນບໍ່ຄາຍ ສົງໄສມັນຂີ້ດິນເຂົ້າ. ມີແຕ່ຊິມ້າງອອກເລີຍເນາະພີ່ນ້ອງ. ດີແຕ່ຖືກະແຈມາ. ອ້າໂທ້ ຝົນກໍຫາກະເອື້ອນ. ບາງຢ່າງນີ້ບ່າວພອນກໍເຄັ່ງໂສ້ເນາະພີ່ນ້ອງ. ໂສ້ກໍຕັດມາມື້ວານນີ້ໄດ໋ ຕັດມາມື້ວານນີ້. ຍານໄວອີ່ຫຼີ ໄປເບິດເລີຍ. ປ່ຽນຍັງບໍ່ທັນຮອດເດືອນນີ້. ບີສະເຕີແຕກອີກແລ້ວບໍ່? ແມ່ນອີ່ຫຼີ ບີສະເຕີແຕກ ພີ່ນ້ອງເອີຍ. ບ່າວພອນຂໍຍອມແພ້ນະພີ່ນ້ອງ ໄປຕໍ່ບໍ່ໄດ້ ຊິກັບກ່ອນ. ເມື່ອຍເດ້ ທໍ້ເດ້ບ່າວພອນ. ກໍຊິທໍ້ນະ ເສຍເວລາລັດມາທາງນີ້ເນາະພີ່ນ້ອງ. ໄປຮອດອັນນາເຊຫັ້ນ ຂ້າມບໍ່ໄດ້ ບ່າວພອນກໍລັດມາເລື້ອຍໆ ເລື້ອຍໆ ກວ່າຈະຮອດທາງແດງໂຕນີ້. ບ່າວພອນກໍຊິຕີລົດກັບໄປບ້ານສະໜາມໄຊ ບ້ານເກີດບ່າວສັນຍາ ແລ້ວກໍຕີເຂົ້າຈຸດສຸມໄປພຸ້ນອີກ. ເບຣກລົດມາຕິດອີກ. ເອົ້າ ຍອມແພ້ພີ່ນ້ອງເອີຍ. ບໍ່ໄປຕໍ່ແລ້ວ ມີແຕ່ຊິຫັນໂຕນີ້ອອກ ແລ້ວກໍປົດເບຣກອອກ ເພາະມັນຫງັບກັນແຫຼະ. ດີແຕ່ຖືກະແຈມາ. ດີແຕ່ຖືກະແຈມາ. ໂອ້ ເປັນບົດຮຽນມື້ນັ້ນແຫຼະເນາະ. ຄັນແມ່ນແລ້ວເລື່ອງນະພີ່ນ້ອງ. ນີ້ຖອດອອກແລ້ວ ສອງເທື່ອແລ້ວເດ້ຕິດນີ້. ລູກສູບເບຣກມັນອັນນັ້ນເລີຍ ເຮົາກຳມັນບໍ່ອັນນັ້ນ. ເຊິ່ງກາບເບຣກປ່ຽນມື້ວານນີ້ເນາະພີ່ນ້ອງ ເບິດເລີຍ. ໂທ້ ນີ້ເດ້ ລູກສູບເບຣກມັນນີ້ ມັນບໍ່ຄາຍ ຂີ້ດິນເຂົ້າໄປແລ້ວມັນບີບແລ້ວມັນຍັນເລີຍນີ້. ບັດນີ້ບ່າວພອນບໍ່ໄປດອກພີ່ນ້ອງ ຖ້າຝົນຕົກບ່າວພອນຈະຢຸດ ຈະບໍ່ໄປແບບນີ້ດອກ ເພາະວ່າໄປມັນມັກມີບັນຫາ. ຂີ້ຕົມແບບນີ້ມັນແລ່ນເຂົ້າ ໂສ້ກໍໄປໄວນັ້ນນີ້ ແລ້ວກໍມັກເກີດອຸບັດຕິເຫດເວລາທາງລື່ນຈັ່ງຊີ້. ຕັດສິນໃຈແລ້ວພີ່ນ້ອງເອີຍ ກໍຄືຖ້າວ່າຝົນຕົກລິນແບບນີ້ ບ່າວພອນຈະຢຸດສະຫງັກ ບໍ່ອອກໄປເຮັດພາລະກິດ. ຄືບໍ່ຊີ້ແລ້ວນີ້ ດີແຕ່ຖືກະແຈມາຄົບຊຸດຢູ່. ເອົາ ພີ່ນ້ອງເອີຍ ເຊິ່ງບ່າວພອນກະເດີນທາງກັບກ່ອນ ບໍ່ຮູ້ວ່າຊິກັບຮອດຈັກໂມງ. ຕອນນີ້ເປັນເວລາ 4 ໂມງກວ່າໆ ຊິເຂົ້າ 5 ໂມງແລ້ວ. ເຊິ່ງມື້ນີ້ເສຍເວລາອີ່ຫຼີເນາະ. ອັນນີ້ກະເປັນເສັ້ນທາງກັບເນາະພີ່ນ້ອງ ທາງກັບກະແຮ່ງໜັກກວ່າທາງທີ່ລັດມາອີກ. ປາໂທ້ ເບິ່ງແດ່ເນາະພີ່ນ້ອງ ຂີ້ຕົມເນາະ. ບ່າວພອນຫຼາບຈື່ແລ້ວບາດນີ້ ຖ້າວ່າຝົນຕົກລິນນີ້ຈະບໍ່ອອກໄປແບບນີ້ເນາະພີ່ນ້ອງ ມັນຍາກເນາະ ຍາກແຮງອີ່ຫຼີອະຫຼໍ. ເບິ່ງແດ່ ດິນອັນນີ້ຫາລື່ນແທ້ໆ ຕ້ອງຄ່ອຍໄປຕະຫຼອດ. ເອົາ ພີ່ນ້ອງເອີຍ ບ່າວພອນຂໍໂຕຈົບຄລິບກ່ອນ ບ່າວພອນຂໍໂຕເດີນທາງກ່ອນ. ຕອນນີ້ຫິວເຂົ້າຫິວນ້ຳແຮງແລ້ວ ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.